ສະບາຍດີເນາະ, ມື້ນີ້ເຮົາກໍມາຫຼົກຂົນໄກ່ ຊິເຮັດໄກ່ອົບເຟືອງກິນ ສູ່ຫຼານໆກິນເນາະ. ອັນນີ້ກໍດີ ອັນນີ້ຄືໄກ່ເນາະ ບໍ່ຫຼາຍປານໃດ. ເຈີກັນກັບຊ່ອງບ່າວໂຈມບ້ານນາຄືເກົ່າເນາະພີ່ນ້ອງ. ມື້ນີ້ຄລິບແລກເນາະ. ໂອ້ ມາຮອດຂັ້ນຕອນການອົບໄກ່ແລ້ວເນາະ. ອັນນີ້ເດ ເອົາເຟືອງໃສ່ເລີຍ ເອົາເຟືອງໃສ່ເລີຍຊູ. ອັນນີ້ກໍຫຼານໆ ມາອົບເຟືອງໄກ່ ບໍ່ໃຫຍ່ປານໃດເນາະ. ເປີດຊ່ອງໃໝ່ ຝາກຕິດຕາມຮັບຊົມນຳແດ່ເດີ ຝາກຕິດຕາມແດ່. ໃສ່ເລີຍ ໄປເອົາເຟືອງແດ່ຜູ້ໜຶ່ງຫັ້ນນະ ໄປເອົາເຟືອງຜູ້ໜຶ່ງ. ໄປເອົາຜູ້ໜຶ່ງກໍໄດ້ນະ ຕວງໄປເອົາ. ມັນຊິເປັນຈັ່ງໃດ ມາລໍລຸ້ນໄປນຳກັນ. ໃສ່ເຟືອງຫັ້ນນະ ໃສ່. ເອົາໃສ່ໝົດນີ້ເລີຍຫວາ? ໂອເຄ. ໂອ້ຍ ອົບເຟືອງມັນຄັກອີ່ຫຼີເນາະ ອົບເຟືອງນີ້. ຄັກໆໆ. ບໍ່ຄັກປານໃດ. ມັນຮ້ອນເນາະ. ບໍ່ຄັກປານໃດ. ຝາກຕິດຕາມແດ່ເດີ ຊ່ອງໃໝ່ພີ່ນ້ອງເອີຍ. ສະບາຍດີທຸກຄົນ ຝາກຕິດຕາມຊ່ອງຢູທູບຊ່ອງໃໝ່ແດ່ເດີ. ມື້ນີ້ມັນກະເປັນຄລິບແລກ ມາເຮັດໄກ່ອົບເຟືອງໃຫ້ພີ່ນ້ອງເບິ່ງເນາະ ພີ່ນ້ອງທັງຫຼາຍເບິ່ງນະ ອ້າຍເອື້ອຍນ້ອງກັນນີ້. ມັນຊິເປັນຈັ່ງໃດ ມາລໍລຸ້ນນຳກັນເນາະ. ອັນນີ້ເດ ພຸ້ນ ຜູ້ລາວໄປເອົາກໍຢູ່ທາງພຸ້ນ ໄປເອົາເຟືອງມາແລ້ວ. ໂອ້ ລາວມາແລ້ວພຸ້ນເດ. ເອົາມາເລັວໆ ມາ. ຕອນນີ້ກໍກຳລັງເອົາເຟືອງໃສ່ຫຼາຍໆເນາະ ມັນຈະໄດ້ສຸກ. ໂອ້ ມັນລຸກແຮງແລ້ວ ຢູ່ໃກ້ບໍ່ໄດ້ແລ້ວພີ່ນ້ອງເອີຍ. ໂອ້ ລຸກແຮງຂະໜາດ. ຄ່ອຍໆເດີ ຄ່ອຍໆເດີ ດຽວມັນຮ້ອນ. ມາຢູ່ໃກ້ໆແດ່ ຢ່າອອກຈາກກ້ອງ. ເກັບຫຼານໆທັງໝົດເນາະ. ນີ້ກໍດີ ນ້ອງຜູ້ໜຶ່ງ ຫຼານຜູ້ໜຶ່ງເນາະ. ມາລໍລຸ້ນໄປນຳກັນວ່າ ມັນຊິເປັນຈັ່ງໃດ ໄກ່ອົບເຟືອງ ເຮັດຄັ້ງແລກເນາະ. ໄກ່ກໍມີຕົວດຽວ ມັນທີ່ວ່າສາຍທຳອິດນັ້ນເລີຍເນາະ. ໄກ່ກໍບໍ່ໃຫຍ່ປານໃດ. ໃສ່ເລີຍ ໃສ່ເລີຍ ໃສ່ເຟືອງເລີຍ. ມັນຊິດຳ ຫຼືວ່າຊິໄໝ້ ກໍລໍລຸ້ນໄປນຳກັນເນາະ. ເຮັດຄັ້ງແລກເນາະ ມັນຊິເປັນຈັ່ງໃດກໍບໍ່ຮູ້ເນາະ ບໍ່ເຄີຍເຮັດຈັກເທື່ອ ອົບເຟືອງ. ເຫັນແຕ່ເອື້ອຍອ້າຍເຂົາເຈົ້າ ຫຼາຍໆຄົນເຂົາເຈົ້າເຄີຍເຮັດອົບເຟືອງເນາະ. ໄກ່ອົບເຟືອງມັນຊິເປັນຈັ່ງໃດ? ອັນນີ້ກໍສອງຄົນມາເນາະ ສອງສາມຄົນໜຶ່ງ. ໄປເອົາເຟືອງອີກຜູ້ໜຶ່ງ ໄປເອົາເຟືອງອີກຜູ້ໜຶ່ງ ປ່ຽນດຽວ ໄປເອົາເຟືອງອີກຜູ້ໜຶ່ງ ເພື່ອມັນຈັ່ງສຸກເລີຍເນາະ. ເອົາ ດຽວໄປເບິ່ງໄກໆເລີຍເນາະ. ດຽວໆ ຢ່າຟ້າວໃສ່ແມ ຢາກເບິ່ງນີ້ນະ ມັນສຸກແລ້ວບໍ່? ອັນນີ້ກໍເຮັດໃກ້ກັບຄອກໄກ່ເລີຍນະ ອັນນີ້ກໍນະ ອັນນີ້ກໍຄອກໄກ່ເນາະ ມີເປັດນຳ. ອັນນີ້ກໍດອນອົບເຟືອງໄກ່ນະ ເຮັດແບບບໍ່ໄດ້ໄກຄອກເລີຍນະ. ອັນນີ້ກໍອາດຈະເວົ້າບໍ່ຄ່ອງປານໃດເນາະ. ອັນນີ້ກໍສາຍກ້ອງ ເວົ້າອາດຈະບໍ່ຄັກປານໃດ ເພາະວ່າມັນສາຍຄັ້ງແລກເນາະ ສາຍກ້ອງຄັ້ງແລກ. ໂອ້ ລຸ້ນເບິ່ງຢູ່ເນາະ ອັນນີ້ກໍດີ ເຂົາລຸ້ນເບິ່ງຢູ່. ເຮົາກໍມາເບິ່ງມັນເປັນຈັ່ງໃດ. ຍັງບໍ່ສຸກປານໃດເນາະ ມັນບໍ່ເຫັນ ເອົາເຂົ້າໄປໃກ້ບໍ່ໄດ້ເວີຍ ມັນຍັງບໍ່ສຸກຫັ້ນນະ ຕົວນີ້. ຖ້າເຟືອງມາຢູ່ ມັນຍັງບໍ່ສຸກ ມັນຍັງຂາວຢູ່ ສາຍກ້ອງໃກ້ບໍ່ໄດ້ ມັນອັນນັ້ນໂພດ ມັນແຫມໝົດ ດຽວໂທລະສັບແຕກ. ຝາກຕິດຕາມແດ່ເດີ ຝາກຕິດຕາມຢູທູບແດ່. ອັນນີ້ຊ່ອງ ເປີດຊ່ອງໃໝ່ ເປີດຄລິບມາກະໄກ່ອົບເຟືອງເລີຍ. ໂອ້ ຕຶງ. ອັນນັ້ນລາວກໍກຳລັງມາເນາະ. ໂອ້ ລາວແລ່ນມາເລີຍເນາະ. ປ້າ ຫວັງວ່າຊິບໍ່ໄໝ້ເນາະ ຖ້າໄໝ້ນີ້ເສຍໃຈເລີຍເດ້. ຫຼານກໍມາເຮັດນຳຈັບດີເນາະ ໄກ່ນີ້ ມັນບໍ່ເຫັນຄັກເວີຍ. ຄັນໄກ່ນີ້ບໍ່ສຸກ ເຟືອງງົວກໍໜ້າຈະໝົດແລ້ວນະ. ເຟືອງສ່ຳໃດກະ ທີ່ຈິງຍາມຝົນເຟືອງງົວມັນອາດຈະບໍ່ມີນະ ຖ້າບໍ່ວ່ານັ້ນ ເພາະວ່າມັນຍາມໜ້າ. ໄຟລຸກແຮງນີ້ ແຕ່ ເໝືອນໄຟໄໝ້. ເພາະວ່າຊ່ວງນີ້ມັນເປັນຍາມຝົນ ເຟືອງບໍ່ມີແລ້ວ ມັນມີແຕ່ວ່າ ເອົາໃຫ້ໄວ້ໃຫ້ງົວກິນ ເຮັດເປັນເລົ້າໄວ້. ມັນຄືເລົ້າເຂົ້ານີ້ແຫຼະບອຍ. ຫຼາຍຢູ່ ເຟືອງຍັງເຫຼືອຫຼາຍ. ມັນຄົດ. ຢຽມເບິ່ງແດ່ຫຼານ ຢຽມເບິ່ງແດ່ ຢຽມເບິ່ງຜູ້ ຢຽມເບິ່ງຜູ້ ສຸກແລ້ວບໍ່ຫາ? ຢ່າເອົາໄມ້ເຂີ່ຍ ມັນບໍ່ໄດ້ ໄມ້ເຂີ່ຍນີ້ ດຽວມັນຊິອອກເດ້ນະ. ຖ້າເຟືອງມາອີກຈັກໜ້ອຍ. ມັນຢຽມບໍ່ໄດ້ເດ້ ຜູ້ນັ້ນກໍກຳລັງມາເດີພີ່ນ້ອງ. ໂອ້ ຫຼານກໍລາວຢາກເວົ້າໄທໜ້ອຍໆໜຶ່ງເນາະ. ຫຼານກໍທີ່ຈິງຄົນຢູ່ບ້ານນີ້ເນາະ ແຕ່ວ່າລາວໃຫຍ່ຢູ່ໄທເນາະ ເພາະວ່າພໍ່ແມ່ລາວໄປຫາເງິນເຮັດວຽກ ທຳມະດານີ້ແຫຼະ ລາວໄປເຮັດວຽກຢູ່ໄທ ລາວຢາກເວົ້າໄທໜ້ອຍໆໜຶ່ງ. ຈັບກ້ອງກໍຊິສັ່ນໆແດ່ ເພາະວ່າຈັບຄັ້ງແລກ ມັນກໍເປັນແນວນີ້. ໄກ່ອົບເຟືອງ ມື້ນີ້ໜ້າຈະສຸກແລ້ວມື້ນີ້ນະ. ດຽວລົງໄປ ດຽວມັນຊິດຳ ມັນບໍ່ເປັນກິນແລ້ວ. ງານກໍໄປຫາແນວໄຂອອກໂລດນັ້ນນະ ໜ້າຈະພໍແລ້ວ ໄດ້ແລ້ວຊ່ຳນີ້. ໄປຫາແນວໄຂອອກ ເອົາໂຕນີ້ໝົດກ່ອນນະ ໄປຫາແນວໄຂມາອອກ ດຽວມັນໄຟໄໝ້ກິນບໍ່ໄດ້ເດ້ນະ. ເອົາໂຕນີ້ໝົດກ່ອນ. ດຽວຢຽມໄປກ່ອນ ດຽວມັນກິນບໍ່ໄດ້ເດ້. ເຮັດກິນເລີຍເດ້ ອັນນີ້ນະ ມັນບໍ່ແມ່ນວ່າເຮັດອັນນີ້ເດ້ ຖ່າຍຄລິບນີ້ເຮັດກິນເລີຍ. ອັນນີ້ອາຫານທ່ຽງເລີຍ ເຂົ້າເຊົ້າຍັງບໍ່ໄດ້ກິນ. ຢູ່ໄກເລີຍ. ຕົວ ເຂົ້າໄປໃນແນ່. ໃຫ້ໄຟມອດກ່ອນນະ ຊິໄຂເບິ່ງແລ້ວ ບັດນີ້ໄຟມອດແລ້ວ. ຄລິກເບິ່ງເລີຍ ເຂີ່ຍເບິ່ງເລີຍ ເຂີ່ຍທາງປາກມັນນີ້ນະ. ງັດອອກ ງັດອອກ. ໂອເຄ ສຸກແລ້ວບໍ່? ສຸກແລ້ວ. ຍັງ ຍັງບໍ່? ຍັງ ຍັງ ຍັງບໍ່ໄດ້ສຸກ ຍັງບໍ່ໄດ້ສຸກເດີ. ຍັງ ຍັງ. ເອີຍ ຍັງບໍ່ໄດ້ສຸກ ບໍ່ໄດ້ກິນອາຫານທ່ຽງ. ເອົາໄປຂ້າງນອກ. ໄປເອົາເຟືອງມາອີກເລີຍ ມັນຍັງບໍ່ສຸກເວີຍ. ເອົາເຟືອງມາໃສ່ບັດນີ້ລະໜ້າຈະສຸກແລ້ວ ມັນໃກ້ຊິສຸກແລ້ວນະ. ໃສ່ເຟືອງອີກບັດນີ້ລະສຸກເລີຍບັດນີ້ ບໍ່ພາວອອກ. ສະບາຍດີຕາກ້ອງໄດ້ໄໝ? ສະບາຍດີກ້ອງແດ່. ລາວເຂີນ ລາວບໍ່ກ້າ ລາວບໍ່ກ້າສະບາຍດີຊ່ອງນີ້ນະ ລາວຍັງເຂີນກ້ອງຢູ່. ຄລິກທັງຫຼຸມມັນໄໝ? ຄລິກທັງຫຼຸມມັນ. ງັດທັງຫຼຸມມັນນັ້ນນະ ມັນບໍ່ຫງາຍຄື ປ້າ ທີ່ຈິງມັນໃກ້ຊິສຸກແລ້ວນີ້ນະ ຫາກແຕ່ວ່າມັນຍັງສຸກບໍ່ຄັກ ຍັງໜ້ອຍດຽວໜຶ່ງ. ເອົາເຟືອງໃສ່ບາດນີ້ລະໜ້າຈະສຸກແລ້ວ. ດຽວກິນໄກ່ອົບເຟືອງແລ້ວ ພາໄປເບິ່ງນາເນາະ. ນີ້ ຊ່ວງນີ້ມັນເຈັບ ຢຽບ ເຈັບແຂ້ງເຈັບຂາແດ່ເນາະ ມີຢຽບໜາມ ກໍເລີຍໄປນາບໍ່ໄດ້. ອັນນີ້ກໍ ໂອ້ ລາວຍັງອາຍກ້ອງຢູ່ ບໍ່ສະບາຍດີເລີຍ. ໂອ້ ລາວມາແລ້ວພຸ້ນນະ ລາວມາແລ້ວ ລາວມາແລ້ວ. ພໍສູ້ຊີວິດແຮງພຸ້ນນະ. ລາວເອົາເຟືອງມາສົ່ງລາວພຸ້ນນະ. ຄັນບໍ່ໄດ້ກິນໄກ່ມື້ນີ້ກໍຄືໄດ້ຄົວເຮັດໃໝ່ເນາະ ຖ່ານໄຟໃໝ່ ເພາະວ່າສູ້ຊີວິດແຮງ. ໄປຈັບປີ້ງໄກ່ມາເບິ່ງດູຫາ ບາງທີມັນສຸກບໍ່ຈັກປີ້ງໄກ່ ຈັບມາເບິ່ງເລີຍ ຄັນຍັງບໍ່ສຸກເລີຍນັ້ນ. ເອົາມາເບິ່ງດູ. ເອົາມາເບິ່ງເດ້ ປີ້ງໄກ່ ປີ້ງຕ່າງຫາກເນາະ. ທີ່ຈິງໄກ່ນີ້ມັນຕາຍ ໄກ່ນີ້ນະ ເພາະວ່າມັນເຫງົາ ມັນຍາມຝົນແດ່. ເອົາໄປປີ້ງຄືນເນາະ ໄປປີ້ງຜິດດ້ານ ຂວ້າມດ້ານມັນ ເອົາໄປປີ້ງຄືນ. ລອບນີ້ສຸກເລີຍ ບໍ່ວ່າບໍ່ສຸກ. ໄກ່ອົບເຟືອງ ມັນຊິເປັນແນວໃດ? ເບິ່ງຢູ່ນີ້ຕາຍເລີຍ. ໄປຫາໄມ້ງັດອອກເລີຍເດີ ຄອຍງັດອອກນີ້ນີ້. ເບິ່ງຢູ່ນີ້ຕາຍເລີຍ. ຈັກໜ້ອຍນີ້ແຫຼະ ໄປຫາໄມ້ງັດອອກ ໄມ້ຍາວສອງອັນ ມາງັດອອກນະ. ບໍ່ຕ້ອງອັນນັ້ນໄດ໋ ເຮັດຄອຍສູ້ກັນ ໄປຫາໄມ້ຍາວສອງອັນເລີຍ. ຫຼືບອກ ສອດເຂົ້າມານີ້ກໍໄດ້ນີ້ນະ ໄຂໂຕນີ້ແຫຼະ ສອດເຂົ້າໄປແລ້ວຍິງກັນເລີຍ. ດຽວໃຫ້ມັນມອດກ່ອນ ມັນມອດຈັກໜ້ອຍກ່ອນ. ຝາກຕິດຕາມແດ່ເດີ ຊ່ອງໃໝ່ເນາະ ບ່າວໂຈມບ້ານນາເນາະ. ອັນນີ້ກໍດີ ເປີດຊ່ອງໃໝ່ ຫຼິ້ນຢູທູບຊ່ອງນ້ອຍໆເນາະ. ຝາກຕິດຕາມ ກົດໄລກົດແຊແດ່ເດີ ກົດຊັບສະໄຄຣບນຳ ໃຜໃຈດີຫັ້ນນະ. ເບີ 2 ມີບໍ່ອ້າຍ? ອີ່ຫຍັງນະ? ເວົ້າດູ. ເບີ 2 ມີບໍ່ອ້າຍ? ວ້າຍ ເວົ້າໄທ. ມັນມອດແລ້ວ ເຜີຍອອກເລີຍບາດນີ້ນະ. ໄຂ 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 ມາເບິ່ງເລີຍ ເບິ່ງໃກ້ໆເລີຍ. ໄປຢູ່ທາງພຸ້ນ ສຽບອອກ. ມັນສຸກແລ້ວໄກ່ ເພາະວ່າໄກ່ມັນນ້ອຍ. ຢາກແຫ້ງ ຢາກແຫ້ງຄັບ. ຫຶ? ປໍ ຂາມງາ ປໍ ຜູ້ດີກິນເລີຍໄກ່. ບອງອອກກໍໄດ້ ບອງອອກກໍໄດ້. ດຽວຫາວິທີເອົາອອກ. ແມ່ນໂພດ. ຫຼຽວມາເບິ່ງແດ່ ຫຼານໆ ຫຼຽວມາເບິ່ງແດ່. ປິດຄລິບແລ້ວເດີ. ອັນນີ້ກໍປິດຄລິບສ່ຳນີ້ເນາະ. ມື້ໜ້າເຈີກັນໃໝ່.